ເອື້ອຍນ້ຳ ສະບາຍດີ. ສະບາຍ. ເຮົາຂໍຖາມແດ່ເດີ. ຖ້າສົມມຸດວ່າເຈົ້າມີລູກເນາະ ລູກຈະໄປໂຮງຮຽນ ເຈົ້າຈະເງິນເທົ່າໃດ? ຖ້າເອື້ອຍມີລູກເນາະ ໃຫ້ 30 ພັນ. ໂອ້ ວ່າ ຖ້າລູກຈະບອກກັບເອື້ອຍນ້ຳວ່າ ມັນໜ້ອຍໂພດ ມັນບໍ່ພໍ ເອື້ອຍນ້ຳຊິວ່າຈັ່ງໃດ? ເອື້ອຍກໍຊິບອກລູກວ່າ ລູກຍັງນ້ອຍຢູ່ ຍັງຫາເງິນເອງບໍ່ເປັນ ມີເທົ່າໃດໃຫ້ຈ່າຍເທົ່ານັ້ນ ບໍ່ໃຫ້ຈ່າຍເງິນເກີນໂຕ. ເບິດແລ້ວບໍ່? ເບິດ. ໃຈ. ສະບາຍດີອ້າຍກະຕ່າຍ. ສະບາຍດີ. ນ້ອງຂໍຖາມແດ່ເດີ ຖ້າສົມມຸດວ່າອ້າຍກະຕ່າຍມີລູກ ລະອ້າຍກະຕ່າຍຊິເອົາເງິນໃຫ້ລູກໄປໂຮງຮຽນມື້ລະເທົ່າໃດ? ອ້າຍຄິດວ່າໜ້າຈະ 20-30 ພັນນີ້ແຫຼະໄປ. ຖ້າລູກອ້າຍກະຕ່າຍວ່າ ມັນໜ້ອຍໂພດ ມັນບໍ່ພໍນະພໍ່ ລະອ້າຍກະຕ່າຍຊິເຮັດຈັ່ງໃດ? ອ້າຍກໍໜ້າຈະຕອບລູກວ່າ ໃຫ້ລູກລອງຄິດເບິ່ງເດີ ບາງຄົນນະ 20-30 ພັນນະ ເຂົາຢູ່ໄດ້ 2-3 ມື້ພຸ້ນໃດ ແຕ່ລູກນີ້ມື້ດຽວ 20-30 ພັນຍັງບໍ່ພໍ ລອງຄິດເບິ່ງວ່າ ເຮົາຊິປະຢັດ ຫຼືວ່າເຮົາຊິຟຸມເຟືອຍ. ເບິດແລ້ວບໍ່? ເບິດລະ. ໃຈ. ອາຈານນ້ອຍໜ້ອຍ ໃຫຍ່ໜ້ອຍໜຶ່ງ. ຂໍຖາມແດ່ເດີ ສົມມຸດວ່າອາຈານມີລູກ ອາຈານຊິເອົາເງິນໃຫ້ລູກໄປໂຮງຮຽນມື້ລະເທົ່າໃດ? 10 ພັນກໍໄດ້ແລ້ວ ໂຮງຮຽນຊື່ໆຕົວະ. ຖ້າລູກອາຈານນ້ອຍໜ້ອຍ ໃຫຍ່ໜ້ອຍໜຶ່ງ ບອກວ່າ ມັນບໍ່ພໍນະ ມັນໜ້ອຍໂພດ ອາຈານຊິວ່າຈັ່ງໃດ? ອາຈານຊິວ່າ ລູກຫັ້ນນະ ຍັງໂຕນ້ອຍຢູ່ ໃຊ້ກະນ້ອຍ ກິນໜ້ອຍໜຶ່ງກະໄດ້ແລ້ວ ໃຫຍ່ມາໃຊ້ໃຫຍ່ກ່ອນ ຢ່າກິນຫຼາຍອີກ ອັນນີ້ມັນຍັງໃຊ້ນ້ອຍຢູ່ ເຂົ້າໃຈບໍ່? ແມ່ນແລ້ວ ປະມານນັ້ນ ຄັນບໍ່ພໍ ຄັນຢາກໄດ້ຕື່ມກໍໄປຊອກຫາຕື່ມ ຊອກຕູດນຳໝູ່ກໍໄດ້ ຕູດກິນນຳໝູ່ເອົາຊະ ເພາະວ່າອັນນັ້ນ ອັນລູກອາຈານ ອາຈານກໍຫາເງິນບໍ່ເກັ່ງເດ້ ລູກກໍຕ້ອງກິນບໍ່ເກັ່ງຄືກັນ ມັນຈະຕອບສະໜອງກັນຫັ້ນນະ ກໍແນວນັ້ນຊະ. ໃຈ.